ມື້ໃດເດ້ເນາະທຸກຄົນ ຝົນຊິຕົກ. ບ່ອນທຸກຄົນຢູ່ຮ້ອນຢູ່ບໍ່? ບ່ອນໃດຝົນຕົກກໍຄອມເມັນບອກກັນແດ່ເດີຈ້າ. ບ່ອນຈອຍຢູ່ຮ້ອນ ຮ້ອນຊິເປັນລົມຕາຍແລ້ວທຸກຄົນເອີຍ. ເຮັດງານກໍເມື່ອຍ ຍັງມາເມື່ອຍກັບຄວາມຮ້ອນເນາະຈ້າ. ກ່ອນອື່ນເບິດກໍທັກທາຍສະບາຍດີ ທັກທາຍສະຫວັດດີເດີຈ້າ ພໍ່ແມ່ພີ່ນ້ອງ. ຄລິບນີ້ກໍເປັນຕັ້ງແຕ່ວັນຢຸດພຸ້ນເດີຄ່ະ ຈອຍຢຸດຕັ້ງແຕ່ວັນຈັນ ກໍລືມຄລິບນີ້ຄລິບດອງໄວ້ລະຈ້າ. ມາເດີພີ່ນ້ອງ ກິນເຂົ້າປຸ້ນນຳກັນ ຢາກບອກວ່າແຊບໆ ຫຼືວ່າຂະໜົມຈີນນ້ຳຢາຕີນໄກ່. ຂະໜົມຈີນມື້ນີ້ຄືເປັນນ້ຳຢາຕີນໄກ່ທຸກຄົນ ຢາກບອກວ່າແຊບໆ ເຮັດກັນ ເຮັດຜູ້ດຽວແຕ່ກິນສອງຄົນ ເວົ້າຜິດບອກຖືກກໍຂໍໂທດຂໍອະໄພເດີຈ້າ. ເຂົ້າປຸ້ນມື້ນີ້ຢາກບອກວ່າແຊບໆ ເຫຍື່ອກໍຄືມີຫົວປີນຳແບບບ້ານເຮົາເລີຍ. ຈອຍເຮັດເຂົ້າປຸ້ນນ້ຳຢາກະທິ ຫຼືວ່ານ້ຳກະທິ ຢາກບອກວ່າແຊບໆ ແລ້ວຈອຍຫັ້ນມັກໃສ່ຕີນໄກ່ນຳ. ນ້ຳເຂົ້າປຸ້ນມື້ນີ້ຊິພິເສດ ຕີນໄກ່ພິເສດ ລູກຊີ້ນເນື້ອເນາະ ຢາກບອກວ່າແຊບໆ ທຸກຄົນ. ຂະໜາດຈອຍພາກສຽງນີ້ຍັງຢາກກິນອີກເດ້ນີ້. ເຂົ້າປຸ້ນນີ້ແຊບໆ ມື້ນີ້ ໂອ້ຍເນາະ ຄິດເຫັນຍາມບຸນບາດເນາະທຸກຄົນ. ອັນແຕ່ກ່ອນນີ້ ບ້ານເຮົານີ້ກໍແຕ່ກ່ອນຊິຖ້າກິນແຕ່ຍາມບຸນເນາະ ດຽວນີ້ມັນທັນສະໄໝແລ້ວ ຢາກເຮັດກິນຍາມໃດກໍເຮັດກິນໄດ້. ແຕ່ກ່ອນຈອຍຍັງນ້ອຍເນາະ ຢາກກິນເຂົ້າປຸ້ນນີ້ ຈອຍກໍຖ້າຍາມບຸນ ແລະ ຄອບຄົວກໍບໍ່ຄ່ອຍມີເງິນເນາະ. ຍາມພໍ່ແມ່ໄປຊື້ເຂົ້າປຸ້ນໄປກິນຢູ່ໂຮງຮຽນ ແມ່ກໍຊິບອກວ່າ ໃຫ້ຖ້າກິນຍາມບຸນເດີລູກເດີ ເຮົາບໍ່ມີເງິນ. ບໍ່ຄືດຽວນີ້ເນາະທຸກຄົນ ມັນທັນສະໄໝ ຢາກກິນຍາມໃດກໍເຮັດກິນຍາມນັ້ນ ແມ່ນບໍ່? ໃຜແດ່ເປັນຄືຈອຍ ຄອມເມັນບອກກັນແດ່ເດີ. ແຕ່ກ່ອນນີ້ຄັນບໍ່ແມ່ນຍາມບຸນແມ່ນບໍ່ໄດ້ກິນເດ້ເນາະທຸກຄົນ. ໃຜແດ່ເຄີຍເປັນແນວນີ້ ສ່ວນຈອຍຜ່ານມາແລ້ວເດີຈ້າ. ເຂົ້າປຸ້ນມື້ນີ້ກິນສອງຄົນ ຢາກບອກວ່າແຊບໆ ຂະໜາດພາກສຽງນີ້ຍັງຢາກອີກແລ້ວຈ້າທຸກຄົນ. ຄືເພິ່ນວ່າລະ ຢູ່ໃສກໍບໍ່ຄືຢູ່ບ້ານເຮົາເນາະ ແຕ່ວ່າຄືມາຢູ່ພີ້ກໍໂຊກດີຈັ່ງແບບໜຶ່ງເນາະ ມາຢູ່ດີໄທ ມາໂຊກດີບ່ອນໜຶ່ງ ຄືເຮົາມາຢູ່ໄທ ເຮົາຢາກກິນອີ່ຫຍັງ ອາຫານບ້ານເຮົາ ເຮົາກໍສາມາດເຮັດໄດ້ ແມ່ນບໍ່ທຸກຄົນ? ຢາກກິນແບບໃດເຮົາກໍເຮັດໄດ້ ຖືວ່າໂຊກດີ. ຈອຍກໍເປັນຄົນທີ່ໂຊກດີຜູ້ໜຶ່ງທີ່ໄດ້ມາເຮັດງານຢູ່ໄທເນາະຈ້າ.